ກ່ອນຈັກບົດມື້ນີ້ນະ? ເອົາ ນ້ອງໂດນັດເດີພີ່ນ້ອງເດີ ບໍ່ໄດ້ຖ່າຍນ້ອງໂດນັດນີ້ດົນແລ້ວໃດ ເປັນປີແລ້ວ. ເອົາ ບ້ານທົ່ງຮອງ ບ້ານທົ່ງຮອງ ສຳລັບທາງນ້ອງເດີ ມາຮອດແລ້ວບໍ່ເນາະ? ອັນນີ້ຫຼານສາວຜູ້ໄທເດີ ຫຼານເພິ່ນ ເຫັນຫຼານບໍ່ໄດ້ມາຫາຈັກເທື່ອດອກພີ່ນ້ອງ. ຟ້ອນຄືກັນເນາະ ຈອກ 5000 ບໍ່ນະ? 10000. ໂອ້ ກໍຍັງວ່າຈອກ 5000 ຢູ່. ຈອກ 10000. ເອົາ ຢ້ານວ່າປັ້ນປອມບໍ່ແມ່ນເນາະ? ປັ້ນມາແຕ່ເຮືອນ. ສົດເລີຍ ສົດເລີຍ. ປັ້ນແລ້ວ ແລ້ວກໍມານີ້. ສຳບາຍດີພີ່ນ້ອງ ສະບາຍດີ ສະບາຍດີທ່ານຜູ້ຊົມທຸກທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບັດຈອຍເຊໂປນ. ພົບກັນມື້ນີ້ພີ່ນ້ອງ ທີ່ບ້ານໜອງເດີ່ນ ເມືອງອາດສະພອນ ແຂວງສະຫວັນນະເຂດເດີພີ່ນ້ອງເນາະ. ປ້າຍບ້ານໜອງເດີ່ນ ວັດສວນຕານພີ່ນ້ອງ ວັດບ້ານໜອງເດີ່ນ ວັດເກົ່າແກ່ ວັດດັ້ງເດີມອີກວັດໜຶ່ງພີ່ນ້ອງ. ມື້ນີ້ບຸນບ້ານໜອງເດີ່ນ ເປັນບຸນພະເວດພີ່ນ້ອງເນາະ ຈະມີບຸນ ມີບັ້ງໄຟນຳພ້ອມພີ່ນ້ອງ. ບັນຍາກາດໃນງານຊິເປັນແນວໃດ ເຮົາຊິເກັບພາບໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມນຳກັນພີ່ນ້ອງເນາະ. ມ່ວນມັນແນ່ນອນພີ່ນ້ອງ ບ້ານເກີດເມືອງນອນ ພໍ່ບ່າວຈອຍ ແລ້ວກະບ້ານເກີດສາວຜູ້ໄທອີກພີ່ນ້ອງ. ບ່າວຈອຍເອງກໍເຕີບໂຕຢູ່ນີ້ແຫຼະເນາະ. ໂອເຄ ດຽວໄປຕິດຕາມຮັບຊົມນຳກັນເລີຍພີ່ນ້ອງ. ພາບບັນຍາກາດໃນວັດພີ່ນ້ອງ ອັນນີ້ຈັກບ່າວຈອຍເຂົາເອີ້ນວ່າຫຍັງ ບ່າວຈອຍບໍ່ຈັກຄືກັນ ແຕ່ວ່າເພິ່ນຕຽມເປັນເດືອນກວ່າໆພີ່ນ້ອງ. ເພິ່ນຈະໃຫ້ແຕ່ລະເຮືອນ ແຕ່ລະເຮືອນເຮັດອັນນີ້ ເຮືອນລະສອງສາມອັນ. ຕັດອັນນີ້ ຕຽມເຄື່ອງຮ້ອຍ ເຄື່ອງພັນເດ້ພີ່ນ້ອງເອີຍ. ຖ້າເຮັດບໍ່ຖືກຕ້ອງນີ້ ມີ ໃນອັນຈະມີແນວບໍ່ດີເດ້ພີ່ນ້ອງ ໃນບ້ານເຮົາຈະ ມື້ງານຈະເກີດອາເພດວ່າຊັ້ນຊະ ຕາມຄວາມເຊື່ອຂອງຜູ້ເຖົ້າຜູ້ແກ່ເພິ່ນເວົ້າ. ເຮັດອ້ອມຫໍແຈກ ນີ້ຈັກກອງບ້ານໃດເພິ່ນຍັງທັນໄດ້ແຫ່ຢູ່ພີ່ນ້ອງ. ບ້ານໜອງເດີ່ນຈະບໍ່ຄ່ອຍຄຶກຄື້ນປານໃດພີ່ນ້ອງ ເພາະວ່າມື້ນີ້ມີບ້ານຫີນສິ່ວອີກ. ອັນນີ້ຫຼັງຈາກເຊີນພະເວດເຂົ້າມາແລ້ວ ກໍຈະມີການແຫ່ຫົດແຫ່ບວດອ້ອມຫໍແຈກຕົວນີ້ ແລ້ວກໍເອົາພະສົງເພິ່ນມາຫົດນ້ຳຢູ່ນີ້ເນາະ. ບ້ານທົ່ງຮອງເນາະ ບ້ານທົ່ງຮອງ ມີຊ່າງປັ້ນ ຊ່າງປັ້ນນີ້ກໍເຖົ້າແກ່ເພິ່ນສານຢູ່ວັດນີ້ແຫຼະ. ບ້ານທົ່ງຮອງ ທຳບ້ານຕົ້ນໂພສີເດີເນາະ. ໂອ້ ເພິ່ນທານຊ້າງບໍ່ນີ້? ໂອ້ ໃຊ້ເງິນບາດທັງໝົດເລີຍເດ້ພີ່ນ້ອງ. ມາຮັບເອົາເດີເນາະ ບ້ານທົ່ງຮອງເນາະ ເອົາມາແລ້ວບໍ່ເນາະ ບ້ານທົ່ງຮອງເນາະ ບ້ານທົ່ງຮອງມາແລ້ວເນາະ ມາຮັບເອົາເລີຍເນາະ. ນີ້ຫຼານນ້ອຍເພິ່ນຕຽມພ້ອມແລ້ວພີ່ນ້ອງ. ຂາຍດີ ນຸດ ສະບາຍດີນະ ສະບາຍດີ. ເພິ່ນກໍມາຕໍ່ຍອດ. ອັນນີ້ຫຼານເດ້ພີ່ນ້ອງ ຫຼານສາວໄທ. ນີ້ເດ້ ຊື່ໃດຜູ້ນີ້ນະ? ສະບາຍດີ ຊື່ນ້ຳຝົນ. ນ້ອງບຸນ ຫຍັງພີ່ນະ? ມາຟ້ອນເນາະ. ໂດຍ. ຟ້ອນຈັກງານນີ້ ຈັກຟ້ອນ ຈັກລຳ? ຟ້ອນດຽວ. ຟ້ອນດຽວເນາະ. ລວມທັງໝົດໃຫຍ່ ລວມທັງໝົດເທົ່າໃດເກາະ? ຫົກ. ມີຫົກບົດຟ້ອນເນາະ ທັງຜູ້ໃຫຍ່ພ້ອມເນາະ. ໂອ້ ຂອບໃຈລະ ສະບາຍດີ. ໂອ້ຍ ໂດນັດ ເຫັນໂດນັດເປັນປີແລ້ວເນາະ. ມາຟ້ອນເນາະ. ຟ້ອນຈັກບົດມື້ນີ້ນະ? ເອົາ ນ້ອງໂດນັດເດີພີ່ນ້ອງເດີ. ບໍ່ໄດ້ຖ່າຍນ້ອງໂດນັດນີ້ດົນແລ້ວໃດ ເປັນປີແລ້ວ. ເອົາ ບ້ານທົ່ງຮອງ ບ້ານທົ່ງຮອງເນາະ. ດຽວນີ້ເປັນຄົນດັງເລີຍເນາະ. ຕອນນີ້ບ້ານຕົ້ນໂພສີມາຮອດແລ້ວເດີເນາະ ມາຮັບເອົາລູກ ຢາກເປັນຄົນດັງໄຟແລ້ວ. ບ້ານທົ່ງຮອງເຮົາເນາະ ບ້ານນ້ອຍເຮົາເນາະ ທຳບ້ານນາຟອດເນາະ ອັນນີ້ບ້ານສານນາໂພເນາະ ສຳລັບທາງນ້ອງເດີມາຮອດແລ້ວບໍ່ເນາະ. ອັນນີ້ຫຼານສາວຜູ້ໄທເດ້ ຫຼານເພິ່ນ ເຫັນຫຼານບໍ່ໄດ້ມາຫາຈັກເທື່ອດອກພີ່ນ້ອງ. ຟ້ອນຄືກັນເນາະ. ດຽວຈັກໜ້ອຍຂໍຖ່າຍຮູບເດີ. ໂດຍ. ດຽວ ບ້ານທົ່ງຮອງ ທຳບ້ານຕົ້ນໂພສີເດີ ແລ້ວກໍບ້ານທົ່ງໂຮງເນາະ ສອງບ້ານເນາະ. ຖ່າຍກ້ອງໃຫຍ່. ນີ້ເພິ່ນ ນ້ອງພັດເພິ່ນ ມາຊື້ນ້ຳອ້ອຍເດີ. ໂອ້ຍ ມາຂາຍນ້ຳອ້ອຍ ມາເດີ ມາເດີ. ທັງຢາກຟ້ອນ ທັງມາຂາຍນ້ຳອ້ອຍເນາະ. ໂອ້ ທັງຢາກຫາເງິນ ທັງຢາກຫາເງິນພ້ອມ. ພິລຶກເລີຍ. ທຳມະດາລະ. ຂາຍໜໍ່ໄມ້ຕາກແດດເລີຍພີ່ນ້ອງເອີຍ. ຈອກ 5,000 10,000 ມາເດີ ມາເດີ. ໜໍ່ໄມ້ຫວານໆເນາະພີ່ນ້ອງເນາະ. ເອີ້ນໝົດ ນ້ຳອ້ອຍເດີ ນ້ຳອ້ອຍ ນ້ຳອ້ອຍ. ນ້ອງປັດພີ່ນ້ອງ ນ້ຳອ້ອຍ ມາເອົານ້ຳອ້ອຍເດີ. ຈອກ 10,000 ບໍ່ໄດ້ແພງ. ມີແຮງບໍ່? ຫວານບໍ່? ຫວານ ຫວານຄັກບໍ່? ມາຊື້ນ້ຳອ້ອຍເດີ. ຕາກແດດຈັກໜ່ອຍ ອັນນັ້ນ ສີໜ້າຕົກໄດ້ຈັກໜ່ອຍຫັ້ນນະ. ໜ້າຊິເຍີ້ມ ໜ້າຊິເຍີ້ມ. ແມ່ນແຫຼະ ຕ້ອງເຂົ້າຮົ່ມກ່ອນແຫຼະເຮີ້ຍ. ນ້ອງພັດເພິ່ນມາຂາຍພີ່ນ້ອງ ຂາຍນ້ຳອ້ອຍ. ຫາເງິນເດ້ ຫາເງິນ. ທັງຫາເງິນ ໂອ້ຍ ທັງງາມທັງຂະຫຍັນພີ່ນ້ອງ. ຫາເງິນ ຫາເງິນ ຫາເງິນຫຼິ້ນບຸນມື້ແລງ ເພື່ອໄຫຼໄຂ່ຍ້ອຍເຕະ. ໂອ້ຍ ສົງສານ ສົງສານພີ່ນ້ອງ. ທຳມະດາຕ້ອງໄປເຂົ້າຮົ່ມ ໄປພັກຜ່ອນຖ້າ. ບໍ່ ເອົາເວລາໃຫ້ມັນເປັນປະໂຫຍດເດ້. ໂອ້ ດີ ດີ. ເອົາ ຂາຍ ຂາຍມັນໆ ຂາຍມັນໆ ໃຫ້ມັນໝົດໄວໆ. ນ້ອງພັດພີ່ນ້ອງ ນ້ອງພັດ ສາວຜູ້ໄທນ້ອຍບ້ານດົງເດີ່ນ. ນີ້ລູກຄ້າເພິ່ນ ນ້ຳອ້ອຍປັ່ນ. ນ້ຳອ້ອຍລະຫວານໄດ໋ ມາຊື້ນ້ຳອ້ອຍເດີ. ສາວງາມ. ໂອ້ ວ່າແມ່ນຜູ້ໃດ? ມາຊື້ນ້ຳອ້ອຍເດີ. ມາ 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 ມາ. ນ້ຳອ້ອຍເດີອາຈານ ນ້ຳອ້ອຍ ນ້ຳອ້ອຍ. ຍັງຊິໂຈະກັນຢູ່ບໍ່ນີ້ນະ. ເອີຍ ເອົານີ້ເວລາຫັ້ນ ອັນນີ້ເອົາເວລາຫັ້ນ ພໍດີບັດນີ້ເອົາ 50 60 70 80 90 ເອົາ. ຊື້ນ້ຳອ້ອຍບໍ່? ຊື້ນ້ຳອ້ອຍເດີ. ສາວບ້ານເລີ ເດີ ສາວບ້ານ ຊື້ນ້ຳອ້ອຍຊອຍໜຶ່ງກວ່າ 10,000 ນະ. ໂອ້ຍ ລາເຈົ້າຂາຍນ້ຳອ້ອຍໃຫ້ລາວ. ເວົ້າເກັ່ງເດ້ນ້ອງຄົນນີ້. ຊື້ໄວ້ ຊື້ນ້ຳອ້ອຍເດີ ນ້ຳອ້ອຍ ນ້ຳອ້ອຍ. ຂາຍນ້ຳອ້ອຍເນາະເດີ. ຈອກ 10,000 5,000. ພໍອຸດໜູນເລີຍໄດ໋ ເວົ້າສ່ຳນີ້ນະ. ມາ ມາ ເອົາຈອກໜຶ່ງງາມກໍເນາະ. ພໍອຸດໜູນເລີຍໄດ໋ ຫ້ອງສ່ຳນີ້. ເຂົາໂຄສະນາຈົນເສັງເຮົາຊິຮຽບໝົດແລ້ວ. ສີໜ້າແຕ່ງຈົນຕົກໝົດແລ້ວ ສີໜ້າແຕ່ງພີ່ນ້ອງເອີຍ. ໜ້າເຍີ້ມໝົດແລ້ວ. ເອົາໃຫ້ທາງນີ້ຈອກໜຶ່ງເດີຊະ. ນີ້ ຫຍິບເອງເລີຍນີ້ພີ່ນ້ອງ. ຈັກໜ່ອຍຂ້ອຍຊິຟ້ອນໃຫ້ເຈົ້າຖ່າຍເອົາເດີ. ໂດຍ ໂດຍ. ຈອກ 5,000 ບໍ່ນະ? 10,000. ໂອ້ ກໍຍັງວ່າຈອກ 5,000 ຢູ່. ຈອກ 10,000. ເອົາ ຢ້ານວ່າປັ່ນປອມບໍ່ແມ່ນເນາະ. ປັ່ນມາແຕ່ເຮືອນ. ສົດເລີຍ ສົດເລີຍ. ປັ່ນແລ້ວແລ້ວກໍມານີ້. ເຂົາປັ່ນໄວ້ເດ້. ມັນເຂົ້າໂຮມແດ່ເນາະ ແຂ່ງແດດກັນເນາະ ຊິໄດ້ຄວາມງາມ. ຍັງຮຽນຢູ່ບໍ່? ຮຽນຈົບແລ້ວ. ໂອ້ ຕ້ອງເວົ້ານີ້ບໍ່ຈັກຄົນດັງແລ້ວຊະເນາະ. ເອີ ມາຊື້ນ້ຳອ້ອຍເຮີ້ຍ ມາຊື້ນ້ຳອ້ອຍນະ ຈອກ 5,000 ສຳລັບເດັກກໍມີ. ໂອ້ ນີ້ນ້ຳອ້ອຍເພິ່ນ ນ້ຳອ້ອຍເພິ່ນປັ່ນໄວ້ແລ້ວພີ່ນ້ອງ. ແບບນີ້ມາເລີຍໄດ໋. ເສື້ອເປັນໂຕເສີ ເສີມມາເລີຍ. ຈອກ 5,000 10,000. ນ້ອງໆກໍມາ. ແບບນີ້ ແບບນີ້ 10 ເອົາແບບນີ້ຫ້າ ແບບນີ້ 10. ເອີຍ ໂຍ ລະວັງມັນຄວ່ຳເດ້ ກຳລັງຊິທ້ວງ ກຳລັງຊິທ້ວງຢູ່. ເອົາຈອກຄົນລະເຮີ້ຍ. ຈອກຫ້າບໍ່? ຂອບໃຈ. ອ່ະ ເອີຍ ໄດ້ນີ້ ອ່ະ ຂໍນຳລາວເບີ 10,000 ເດີ ບໍ່ມີ. ມີຢູ່ເບີ 10,000. ເອົາມາກ່ອນເຖີອ້າຍຈ້ອຍ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ຂອບໃຈເດີ. ໂຕບໍ່ເອົາບໍ່? ຊິໃຫ້ຈອກໜຶ່ງ ເອົາບໍ່? ກິນຢູ່ບໍ່? ເອົາບໍ່? ອ່ະ ຄັນບໍ່ເອົາແລ້ວ ເອົາເປັນເງິນທອນເອົາ ຕິບ. ເອົາ ຂອບໃຈເດີ. ນີ້ ບໍ່ຈ່ອຍເຮີຕິບພ້ອມ. ໃຫ້ນ້ອຍໂພດຫຼາຍ. ຫຼາຍແລ້ວ. ເອີ ນ້ຳໃຈເນາະ. ໃຫ້ຫຼາຍກັບນ້ຳໃຈ. ຖ້າແປັບໜຶ່ງເດີລະເດີ. ຫວານຄັກເລີຍນ້ຳອ້ອຍກໍ. ອໍ ລະອັນນີ້ໄດ້ຂາຍດີແຫຼະ. ເອີ ແມ່ນແຫຼະ ນ້ຳອ້ອຍສົດໆ ພີ່ນ້ອງເອີຍ. ດຽວເຮົາເອົາລົດເຮົາໄປຈອດຢູ່ໄວ້ ເດີໄວ້ກ່ອນເນາະ. ໂອເຄ ໂອເຄ. ຈອດດີໆເດີ. ຍິ້ມໃສ່ແລ້ວເນາະ. ນີ້ນ້ອງຄຳ ນ້ອງສາວບ້ານໜອງເດີ່ນ ມື້ນີ້ມາຟ້ອນຄືເກົ່າເນາະ. ໂອ້ ໜ້າຈະເປັນຄົນທີ່ຟ້ອນໃສ່ທຸກງານນະພີ່ນ້ອງເອີຍ. ອັນນີ້ຈັກບົດຟ້ອນມື້ນີ້? ສອງ ສອງບົດຟ້ອນພີ່ນ້ອງ. ໂອ້ ດຽວຕຽມຮັບຊົມນຳໄດ້ເດີພີ່ນ້ອງເດີ. ນ້ອງຄຳ ສາວບ້ານໜອງເດີ່ນພີ່ນ້ອງ ມ່ວນໆ. ມາຕຽມຕັ້ງແຕ່ເຊົ້າພຸ້ນເນາະ. ຊ້ອມຈັກເດືອນຊ້ອມ? ບໍ່ຮອດເດືອນ ບໍ່ຮອດເດືອນ 10 ປາຍ. ໂອ້ ໂອ້ ທາງນີ້ສະຫະພັນແມ່ບ້ານໄດ໋ນີ້ເນາະ. ຟ້ອນຈັກບົດແມ່ບ້ານນະ? ສອງບົດ ສອງບົດເນາະ. ທັງແມ່ທັງອັນນັ້ນ ທັງລູກທັງແມ່ໝົດ. ອັນນີ້ທັງຫິວພ້ອມ. ກອງທັບຕ້ອງເດີນດ້ວຍທ້ອງເນາະ. ຍິງສະຫະພັນແບບອາຍຸຫຼາຍຕ້ອງກິນເສີມ ຕ້ອງກິນກ່ອນ ຕ້ອງບຳລຸງໄວ້ເນາະ. ແມ່ນ. ອ້ ແຂ່ງແດດ ມີຮົ່ມຢູ່ຕິ? ເດ້ ຮົ່ມອັນນັ້ນ ມຸງດຳໆເດ້ນະ. ອັນນີ້ແມ່ນ້ອງອານົງພີ່ນ້ອງ ເພິ່ນກໍມາຟ້ອນຄືກັນ ຟ້ອນໃນນາມສະຫະພັນແມ່ບ້ານ ແມ່ຍິງບ້ານພີ່ນ້ອງ. ຕອນນີ້ພັກຜ່ອນຢູ່ໃນວັດບ້ານເຮົານີ້ລະ. ແມ່ຍິງບ້ານເນາະ ແມ່ນ້ອງອານົງ. ເລີ່ມແລ້ວເດີພີ່ນ້ອງ ເລີ່ມຕຽມຊິຟ້ອນແລ້ວພີ່ນ້ອງ. ມາແລ້ວ ໝໍອາຈານກໍເຂົ້າມາແລ້ວເນາະ. ໃກ້ຊິຟ້ອນແລ້ວເນາະ. ເອົ້າ ຫັນຫຼັງໃຫ້ແລ້ວ. ຊື່ໃດກໍລະ ນ້ອງຫຍັງກໍ? ນ້ອງປັນ ນ້ອງປັນ ປັນ ປັນ. ບໍ່ແມ່ນນ້ອງອັນນັ້ນຫຍັງກໍ ນ້ອງຈັກຈັນນະ ບໍ່ແມ່ນ? ແມ່ນ. ມາຟ້ອນເນາະ. ແມ່ນ. ຢູ່ ມ.ໃດລະດຽວນີ້ລະ? ມ.3 ມ.3. ເອົາ ຟ້ອນຈັກບົດມື້ນີ້? ສອງ ສອງບົດ. ມີແຕ່ຜູ້ລຸກຜູ້ລອຍພີ່ນ້ອງ ມີແຕ່ຜູ້ຈົບຜູ້ງາມທັງເບິດ. ສາວຜູ້ໄທນ້ອຍ ມີແຕ່ຜູ້ງາມພີ່ນ້ອງ. ເອົາ ສຳລັບຜູ້ທີ່ມາງານບຸນປະເພນີເນາະ ບຸນພະເວດມະຫາຊາດ ຫຼືວ່າບຸນປະຈຳປີເນາະ ບ້ານໜອງເດີ່ນເຮົາເນາະ ຢາກໃຫ້ອະນຸໂມທະນາ ຫຼືວ່າຕໍ່ຍອດບຸນເນາະ ກໍເຊີນເຊີນເນາະ ທາງນີ້ທາງອະນຸກຳມະການເຮົາ ຫຼືວ່າຕ້ອງການຜູ້ຊ່ວຍເນາະ ຫຼືວ່າຜູ້ຄືກັນເດີ. ພາກັນຫຼິ້ນຜັກບຸ້ງນ້ອຍບໍ່ນີ້ນະ? ມາແຕ່ບ້ານເນາະ ບ້ານນາ ຫຼືວ່າພໍ່ຄ້າຊາວຂາຍ ພະນັກງານທະຫານຕຳຫຼວດເນາະ ນີ້ກໍເຊີນມາ ຈັບເບິ່ງຊື່ໆ ເນາະ ພີ່ນ້ອງເນາະ. ໃກ້ຊິໄດ້ຟ້ອນແລ້ວບໍ່? ໃກ້ແລ້ວ. ໃກ້ແລ້ວ. ຜູ້ໃດຊິຟ້ອນກ່ອນນີ້ ຫຼານນ້ອຍບໍ່ ຫຼືວ່າ? ເຮົາກໍຍັງບໍ່ຮູ້ຄືກັນ. ຮັລໂຫຼ ສຳລັບຜູ້ທີ່ຂາຍໝາກປຸງເນາະ ຂາຍເຫຼົ້າ ຂາຍຂະໜົມ ຢູ່ໃນຮ້ານ ໃຄແນ່ດອກ ຟ້ອນກັນຢູ່ໃນຮົ່ມຢູ່ດອກ ຢູ່ໃນຮົ່ມຢູ່ດອກຟ້ອນນະ. ຄືຊິແມ່ນ ບໍ່ຮ້ອນປານໃດດອກ. ຜູ້ຄ້າເອົາໄປຂາຍເອງກໍໄດ້ນີ້. ສຳລັບຜູ້ທີ່ຂາຍໝາກປຸງອັນນີ້ເນາະ ເປັນໂຕໄກ່ໂຕໃດນີ້ນັ້ນນະເນາະ ມາຍ້າຍບ້ານມາເດີເນາະ. ໃຫຍ່ເດີ ມີໝາກສະເໝັດ. ໂອ້ ຕຽມຟ້ອນແລ້ວທັງໝົດ. ສວຍ ສວຍ. ຜູ້ເຖົ້າຜູ້ແກ່ເພິ່ນຍັງລີ້ຢູ່ຮົ່ມຢູ່ພີ່ນ້ອງ ເພິ່ນມາເອົາບຸນເອົາທານ ພໍ່ຄ້າຊາວຂາຍ. ມັນນັ້ນກໍມີໄດ້ສາລາ ຊາວບ້ານແຕ່ລະບ້ານມາພີ່ນ້ອງ ມາເອີ້ນມາຄ້ຳບຸນ. ສາທຸ ແມ່ອອກໜາວ. ເຂົາຈະແຕ່ງໃຫ້ແຕ່ລະບ້ານ ແຕ່ລະບ້ານມາຄ້ຳບຸນນຳວັດບ້ານໜອງເດີ່ນພີ່ນ້ອງ. ແມ່ 50 ພັນ ນ້ຳສອງແພັກ. ສາທຸ ທ່ານໄປແລ້ວກໍໃຫ້ໄຫຼມາຄືເກົ່າ. ທ່ານມີຊັບໃຫ້ໄຫຼ. ໃກ້ຊິຮອດຍາມຟ້ອນແລ້ວບໍ່? ໃກ້ແລ້ວ ໃຫ້ອັນເຫັນຟ້ອນກ່ອນ. ຍິ້ມດຸໆແນວໃດ? ຄືຊົງຄືບໍ່ຄ່ອຍຍິ້ມ. ເຮົາເປັນແບບນີ້ ມັນຮ້ອນແລ້ວມັນເມື່ອຍ. ເມື່ອຍເນາະ ບໍ່ໄດ້ກິນ. ສູ້ໆ ນ້ອງອານົງພີ່ນ້ອງ. ເປັນໃດເພຈດຽວນີ້? ກະ ໄດ້ເງິນ ໄດ້ເງິນດີຢູ່ບໍ່? ໄດ້ ແຮ່ງໄດ້ຫຼຸດລົງ ຮອດເດືອນໜຶ່ງຮອດ 100 ຊ້ຳ. ອ້າຍກໍຍັງບໍ່ຮອດ ອ້າຍ. ຮອດໜຶ່ງກໍບໍ່ໄດ້. ສາມເພຈອ້າຍຍັງໄດ້ແຕ່ 100 ດຽວ ສາມເພຈ. 100 ດຽວ ແບບ ຄືແບບດີໃຈແລ້ວ ຄັນໄດ້ຮອດ 100 ຫັ້ນນະ. ພະຍາຍາມລົງດູ. ອັນນີ້ໄດ້ແຕ່ແບບ ລົງມື້ລະຈັກຄລິບດຽວນີ້ນະ? ເຮົາລົງແຕ່ຮູບ ສ່ວນຫຼາຍຄລິບເຮົາບໍ່ໄດ້ຖ່າຍ ຄລິບນະມັນບໍ່ຈະໄດ້ຫັ້ນນະ ມີແຕ່ຮູບລະໄດ້. ຮູບໄດ້ດີກວ່າເນາະ ສະແດງວ່າເພຈເຈົ້າໄປທາງຮູບ ພະຍາຍາມອັບລົງຫຼາຍໆ. ມີຫຍັງໂພສຖ່າຍ. ຂອບໃຈ ຂອບໃຈ ດຽວກໍຟ້ອນແລ້ວພີ່ນ້ອງ ໃກ້ແລ້ວ. ເພິ່ນນ້ອງ ເຂົາຊິຟ້ອນແລ້ວ. ນ້ອງລິງລິງ ນ້ອງລິງເຈັບໂຕຄັກເນາະ ນ້ອງລິງເນາະ. ຮ້ອນແດດ ຮ້ອນແດດເນາະ. ເພຈນ້ອງລິງເດ້ ຜ່ານແລ້ວບໍ່? ດົນດີເນາະ. ເອົາ ດຽວລົງດຸ ສູ້ໆ ນ້ອງໆ ເພິ່ນມີເພຈໝົດເດ້ພີ່ນ້ອງເອີຍ. ນ້ອງພະນົງ ນ້ອງລິງ ເພິ່ນໄດ້ເພຈໝົດທຸກຄົນ ແຕ່ວ່ານ້ອງລິງຍັງບໍ່ທັນໄດ້ຜ່ານສ້າງລາຍໄດ້ພີ່ນ້ອງ. ຕອນນີ້ຕຽມຟ້ອນແລ້ວພີ່ນ້ອງ ດຽວເຮົາຈະເກັບພາບບັນຍາກາດໃນງານໃຫ້ເບິ່ງເນາະ. ສາວຄູເພິ່ນ ເອົາ ຂໍສະຖານທີ່ ສາວຜູ້ຄົນງາມຕຽມຟ້ອນໃຫ້ເນາະ. ມາດູວັດຕາກແດດເນາະ ສະປູເນາະ. ໂອ້ ກະຈອກຄິວກ່ອນ. ເພິ່ນກໍເປັນຄູແບບຢ່າງທີ່ດີເດ້ພີ່ນ້ອງ. ເອົາໃຈໃສ່ລູກຫຼາ ເອົາ ພີ່ນ້ອງ ຫຼັງຈາກທີ່ເກັບພາບບັນຍາກາດເພິ່ນຟ້ອນ ແລ້ວກໍມາພາອ້າຍນ້ອງເຮົາມາກິນເຂົ້າເນາະ. ນີ້ບ່າວທຳ ເດີ ເຂົ້າເດີ ບ່າວທຳ. ມື້ນີ້ມາຕູດບ່າວຈອຍມື້ນີ້. ປີກາຍນີ້ເຮົາໄປບຸນບ້ານເພິ່ນ. ເອີ ປີກາຍເພິ່ນໄປຕູດເຮົາ ມື້ນີ້ເຮົາມາຕູດຄືນ. ທາງນີ້ນະແມ່ນກົງນາປອດທາງເພຈພີ່ນ້ອງ. ສະບາຍດີ ກິນເຂົ້ານຳດຽວໄດ້ພີ່ນ້ອງເອີຍ. ກຳລັງແຊບນີ້. ນີ້ຫົວໜ້າໃຫຍ່ເຮົາເດ້. ອໍ ສະບາຍດີ. ຜູ້ໄທຝັ່ງລາວພີ່ນ້ອງ. ມາກິນເຂົ້າ ຮົ່ມຜ້າກິນປາຮົ່ມຖ້ວຍນຳດຽວ. ເອີ ເອົາມາກິນເຂົ້າ ກິນເຂົ້ານຳກັນ ກິນເຂົ້າກ່ອນພີ່ນ້ອງ ແລ້ວຈະໄປຕໍ່ແຫ່ພະເວດອີກບາດນີ້. ຈັກແບບຂ້ອຍຍັງຈັກໄປເບິ່ງເລີຍ. 3 ໂມງບໍ່ ຫຼື 2 ໂມງເພິ່ນອອກໄປແຫ່ພະເວດ? ຮຽບຮ້ອຍເຕັມແລ້ວ. ໄປກິນຊະ ທ່ຽວກິນ. ໄປເດີ. ເອີ ໄປກໍຄືວ່າຫັ້ນແຫຼະ. ກ່ອນຊິມາພໍແຮງເຮັດພິທີ. ໂອເຄ ພີ່ນ້ອງ ກິນເຂົ້າພັກຜ່ອນກ່ອນເດີ.